ສຸກສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງສູ່ຄູ່ສູ່ຄົນເນາະ, ບໍ່ວ່າຢູ່ໃກ້ ຫຼື ຢູ່ໄກ ຢູ່ແດນໃດກໍແລ້ວແຕ່ ທີ່ມາເຫັນຄລິບ ມາເຫັນຊ່ອງບ່າວເຊັງບຶງທະເລ. ມື້ນີ້ບ່າວເຊັງບຶງທະເລມາຂ່າວບຸນກະຖິນ. ມື້ນີ້ບ່າວເຊັງຢູ່ທີ່ວັດສີສ່ອງໃສ ວັດບ້ານບຶງທະເລ ວັດບ້ານຂອງບ່າວເຊັງເອງນີ້ແຫຼະພີ່ນ້ອງເນາະ. ກໍຄືວ່າບຸນກະຖິນທີ່ບ່າວເຊັງໄດ້ຂ່າວອອກໄປແລ້ວນັ້ນເນາະ, ກະມາຮອດມື້ນີ້ເພິ່ນກະກະກຽມວັນທີ 29 ນະທ່ານຜູ້ຊົມເດີ, ວັນທີ 29 ນີ້ກະກຽມ ວັນທີ 29 30 ຊາວບ້ານບຶງທະເລນີ້ກະກຽມຕ້ອນຮັບກອງກະຖິນຈາກມະຫາສາຍສະໝອນເພິ່ນ ພະອາຈານສາຍສະໝອນ ຄືວ່າເປັນບ້ານເກີດເພິ່ນ ຄືວ່າບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ແລະ ເພິ່ນຈະນຳກອງກະຖິນຫັ້ນມາທອດມາຖວາຍໃຫ້ວັດສີສ່ອງໃສ ເພື່ອຈະມານຳສ້າງກຸຕິທີ່ຍັງບໍ່ສຳເລັດເນາະ. ອັນນີ້ກະບ່າວເຊັງມາຂ່າວ ທ່ານຜູ້ວ່າໃຈບຸນໃຈກຸສົນ ທີ່ວ່າສັດທາໃນບຸນໃນກຸສົນເນາະ. ສ່ວນບ່າວເຊັງເອງ ບ່າວເຊັງກໍສັດທາ ບ່າວເຊັງກໍເຊື່ອເລື່ອງບຸນເນາະ, ເພາະວ່າບາງຄົນກໍຢາກໄດ້ບຸນ ຢາກໄດ້ບຸນ ແຕ່ບໍ່ຫາສ້າງບໍ່ຫາເຮັດກັນກໍບໍ່ໄດ້ເນາະ. ການທຳບຸນກໍທຳຕາມກຳລັງສັດທາເນາະທ່ານຜູ້ຊົມເນາະ. ມີສ່ຳໃດທ່ານຕາມສັດທາທີ່ທ່ານສ້າງ ທີ່ທ່ານຢາກຈະສ້າງ. ທ່ານໃດທີ່ວ່າມີໃຈບຸນໃຈກຸສົນ ຢາກມາສ້າງບຸນຮ່ວມກັນກັບຊາວບ້ານບຶງທະເລ ຫຼືວ່າກັບບ່າວເຊັງເນາະ, ບ່າວເຊັງກະຊິລົງມາຕ້ອນຮັບກອງກະຖິນມາຈາກສະຫວັນນະເຂດເນາະ, ມາຈາກສະຫວັນນະເຂດ ຄືວ່າຍ່າສາຍສະໝອນເພິ່ນມານຳພາມາທອດ ມື້ວັນທີ 31 ເນາະ, ວັນທີ 31 ເດືອນນີ້ແຫຼະພີ່ນ້ອງ. ເດືອນທີ່ວ່າເດືອນນີ້ແຫຼະ ເດືອນດຽວນີ້ແຫຼະເນາະພີ່ນ້ອງເນາະ. ເພິ່ນຊິມາທອດຖວາຍໃຫ້ບ້ານເກີດເມືອງນອນ. ເພາະສະນັ້ນ ບ່າວເຊັງກໍມາເອົາໂລໂກ້ຂ່າວໃຫ້ທ່ານຜູ້ໃຈບຸນໃຈກຸສົນທີ່ຢາກຈະສ້າງບາລະມີເນາະ. ທ່ານໃດທີ່ວ່າຄ້າຂາຍຫງາຍມື ບໍ່ຂຶ້ນບໍ່ເກີນ ບໍ່ໄດ້ກຳໄລ ຫຼືວ່າຊີວິດຂັດຂ້ອງ ເຮັດຫຍັງກໍບໍ່ພໍໄດ້ ບໍ່ພໍນັ້ນກໍພະຍາຍາມ ທ່ານຜູ້ຊົມ ພະຍາຍາມທຳບຸນທຳກຸສົນ ສ້າງບຸນສ້າງກຸສົນເນາະ. ເພາະວ່າເພິ່ນວ່າມັກເວົ້າເນາະ ໂອ້ຍ ບຸນມີແຕ່ກຳບັງ ເພິ່ນເວົ້າ ກຳຍັງບັງຢູ່. ເພາະສະນັ້ນ ໝັ່ນທຳບຸນ ໝັ່ນສ້າງບາລະມີເດ້ທ່ານຜູ້ຊົມເດ້. ອັນນີ້ເວົ້າສະເພາະຄົນທີ່ເຊື່ອໃນບາບບຸນຄຸນໂທດເດ້. ສຳລັບບ່າວເຊັງ ບ່າວເຊັງກໍເຊື່ອເນາະ ວ່າບຸນນີ້ມີຈິງ ບາບມີຈິງ ເວນມີຈິງ ກຳມີຈິງ. ມັນບໍ່ແມ່ນຊາດໃດ ຊາດນີ້ ບໍ່ແມ່ນຊາດໜ້າເດີ. ວ່າເມື່ອກ່ອນເພິ່ນຊິວ່າບາບຊິນຳທັນຊາດໜ້າ ດຽວນີ້ບໍ່ແມ່ນ ນຳທັນຊາດນີ້ແຫຼະ. ເພາະສະນັ້ນເນາະ ຢາກຈະທຳບຸນທຳກຸສົນກໍຮ່ວມມາຮ່ວມທຳບຸນສ້າງກຸສົນໄດ້ ມື້ວັນທີ 31 ມື້ວັນທີ 31 ຄືວ່າມື້ແຫ່ກອງກະຖິນມາທອດຖວາຍທານ ຢູ່ທີ່ວັດສີສ່ອງໃສ ບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດເນາະທ່ານຜູ້ຊົມເນາະ. ກໍມາໄດ້ ມາຮ່ວມສ້າງບຸນສ້າງກຸສົນໄດ້ ກັບພໍ່ແມ່ປະຊາຊົນຊາວບ້ານບຶງທະເລ ເມືອງພະລານໄຊແຫ່ງນີ້ເນາະ. ທ່ານກໍນຳມາໄດ້ເນາະ ມາຮ່ວມບຸນຮ່ວມກຸສົນ ຫຼືວ່າທ່ານໃດທີ່ວ່າບໍ່ມີໂອກາດ ບໍ່ມີເວລາ ຢາກມາສ້າງບຸນສ້າງກຸສົນຢູ່ ກະຖ້າວ່າເຫັນຄລິບເຫັນຊ່ອງທີ່ຖ່າຍທອດອອກໄປເນາະ ອອກໄປທາງໂລກໂຊຊຽວ ທ່ານກໍຍົກມືໄຫວ້ນົບເອົາ ທ່ານລະນຶກເຖິງເອົາບຸນເອົາກຸສົນທີ່ວ່າກຳລັງສ້າງ ກຳລັງມາສ້າງຢູ່ທີ່ວັດແຫ່ງນີ້ ວັດສີສ່ອງໃສແຫ່ງນີ້ເນາະ ກະໄດ້ບຸນໄດ້ກຸສົນຄືກັນໄດ໋ທ່ານຜູ້ຊົມໄດ໋. ກະບຸນ ເລື່ອງບຸນເນາະ ມັນກະມີຫຼາຍຫຼາຍຢ່າງທີ່ເຮົາຈະສ້າງບຸນເນາະ ບໍ່ວ່າຊິເປັນມາກິນມາທານບໍ ຫຼືວ່າຊ່ອຍເຫຼືອສັດສາວາສິ່ງບໍ ຊ່ອຍເຫຼືອຄົນທຸກໆໄດ້ຍາກບໍເນາະ. ຖ້າວ່າເຮົາເຮັດຫຍັງກໍແລ້ວແຕ່ ຖ້າເຮັດດ້ວຍຈິດດ້ວຍໃຈແທ້ເນາະ ໂດຍທີ່ບໍ່ຫວັງຜົນປະໂຫຍດຫຍັງເນາະ. ບາງຄົນກໍວ່າ ໂອ້ຍ ສ້າງບຸນໄປແລ້ວ ມັນຄືບໍ່ໄດ້ບຸນເນາະ. ໂອ້ຍ ມັນແມ່ນບໍ່? ມັນແມ່ນຢູ່ເນາະ ແຕ່ວ່າການສ້າງບຸນ ກໍຢ່າໄປຫວັງວ່າ ໂອ້ຍ ສ້າງດຽວນີ້ໃຫ້ມັນເຫັນດຽວນີ້ ມັນກໍບໍ່ແມ່ນເນາະ. ບາງເທື່ອເຮົາກໍອາດຊິມີແນວກຳບັງ ເວົ້າງ່າຍໆວ່າເຮົາອາດຊິ ທຳບາບທຳກຳມາຫຼາຍ ເຮົາສ້າງບຸນບໍ່ຫຼາຍ ເຮົາພັດຢາກໄດ້ຕອບແທນ ມັນກໍບໍ່ໄດ້ເດ້ທ່ານຜູ້ຊົມເນາະ. ເພາະສະນັ້ນເຮົາຕ້ອງໝັ່ນທຳບຸນ ເຂົ້າວັດຟັງທຳ ຕາມພະເທດສະໜາ ເຮົາກໍລະນຶກບຸນລະນຶກຄຸນເອົາເນາະ. ໂອເຄ ບ່າວເສັງກໍຫວັງວ່າເນາະ ທ່ານທີ່ເຂົ້າມາຊົມຊ່ອງຊົມຄລິບວິດີໂອຂອງບ່າວເສັງນີ້ ຂໍໃຫ້ບຸນໃຫ້ກຸສົນ ບຸນບາລະມີ ສິ່ງສັກສິດທີ່ປົກປັກຮັກສາວັດສີຊົງໄຊແຫ່ງນີ້ເນາະ ນຳພາໄປແຕ່ຄວາມຈະເລີນຮຸ່ງເຮືອງໄປຫາສູ່ຄູ່ສູ່ຄົນທີ່ເຂົ້າມາທຳບຸນທຳກຸສົນ ຫຼືຊົມຊ່ອງຊົມຄລິບວິດີໂອຂອງບ່າວເສັງ ປະສົບແຕ່ໂຊກລາບອັນປະເສີດເລີດລ້ຳແກ່ສູ່ຄູ່ສູ່ຄົນ. ກໍສະບາຍດີ ສະບາຍດີ.